ສະບາຍດີທຸກຄົນ, ມື້ນີ້ກະຄືຈະມາຣີວິວໄປຕັດແກ່ນຜັກກາດໃຫ້ທຸກຄົນເບິ່ງເດີ. ເຊິ່ງມື້ນີ້ຕື່ນເຊົ້າມາ ມື້ນີ້ວ່າຈະໄປເຮັດວຽກແນວອື່ນກໍບໍ່ຮູ້ວ່າຈະໄປເຮັດຫຍັງ, ແຕ່ວ່າເບິ່ງຜັກກາດມັນກໍຄືແກ່ແລ້ວ, ຈອຍກໍເລີຍກຽມມາລັບພ້າລັບມີດ ເພື່ອກຽມຈະໄປຫາຕັດແກ່ນຜັກກາດ ເອົາແກ່ນມັນໄວ້ປູກປີໜ້າເດີ. ເຊິ່ງມື້ນີ້ໄປ ຈອຍກໍຊິໄປສອງຄົນ ກໍຄືຈອຍກັບອ້າຍໄປນຳກັນ, ແຕ່ວ່າຈອຍຈະໄປກ່ອນ, ອ້າຍຂອງຈອຍແມ່ນລາວຍັງຄາວຽກຂອງລາວຢູ່, ໃຫ້ຈອຍໄປກ່ອນເລີຍວ່າຊັ້ນ. ຈອຍກໍເລີຍກຽມເຄື່ອງທຸກຄົນ, ກໍຄືອຸປະກອນທີ່ຈະເອົາໄປກໍຈະເປັນເປົາແດ່ ເພື່ອເປັນພ້າແດ່ ເພື່ອໄປປູ ເວລາເຮົາໄດ້ແກ່ນຜັກມາ ເຮົາກໍຊິທັບ ເຮົາກໍຊິປຸກເອົາມັນ ເພາະວ່າຈະເອົາແບບວ່າອັນແກ່ນມັນໄວ້ປູກປີໜ້າເດ້ທຸກຄົນ. ແລ້ວກໍສາມາດເອົາໄປຂາຍໄດ້ຄືກັນ, ເຂົາຊື້ກິໂລໜຶ່ງ 7000 ກີບ ຫຼືວ່າປະມານກິໂລລະ 10 ບາດ ປະມານນີ້ນະທຸກຄົນ, ປະມານກິໂລລະ 11 ບາດ ທີ່ເຂົາເຈົ້າຊື້ແກ່ນຜັກກາດທີ່ເອົາປູກແບບບ້ານໆແບບນີ້ນະ. ແຕ່ວ່າມື້ນີ້ຈອຍກໍບໍ່ຫວັງເອົາຂາຍດອກ ເພາະວ່າຫຼັກໆເລີຍຄືມັນບໍ່ໄດ້ມີຫຼາຍຂະໜາດນັ້ນ, ເຮົາປູກໄວ້ກິນ ມັນເຫຼືອກິນຮອດຍາມມາ ມັນກໍອອກດອກອອກໝາກ ເຮົາກໍມາເອົາໝາກມັນເພື່ອໄປເອົາແກ່ນມັນໄວ້ປູກປີຕໍ່ໄປແບບນີ້ນະທຸກຄົນ. ຍາມນີ້ຜັກອີ່ຫຍັງກໍເລີ່ມໝົດແລ້ວເດ້ຢູ່ໃນສວນ, ບໍ່ວ່າຈະເປັນຜັກຫອມ ຜັກກາດ ສາລີ ອີ່ຫຍັງກໍແກ່ໝົດແລ້ວ, ທຸກຢ່າງມັນແກ່ໝົດແລ້ວ ເພາະວ່າມັນຮອດລະດູມັນແກ່ ມັນກໍຕ້ອງແກ່ແບບນີ້ນະ. ກໍຄືຄົນເຮົາຕອນຍັງນ້ອຍກໍຄືວ່າ ຍັງແບບຍັງງາມ ຍັງອີ່ຫຍັງແບບນີ້, ຕົ້ນໄມ້ຄືກັນ ພໍເຖົ້າມາມັນກໍຊິຫ່ຽວແຫ້ງໄປແບບນີ້ນະ. ອັນນີ້ຕົ້ນໄມ້ກໍຄືກັນ. ຫຼັງຈາກນີ້ກ່ອນຈະໄປເຮັດ ໄປຫາແນວອື່ນ ໄປຕັດແກ່ນຜັກ ຈອຍກໍຕ້ອງເລາະຫາໝາກແຕງກິນກ່ອນຈັກໜ້ອຍໜຶ່ງທຸກຄົນ. ໝາກແຕງທີ່ເຮົາປູກແບບທຳມະຊາດ ບໍ່ໄດ້ຫົດນ້ຳ, ທຸກຢ່າງທີ່ເຮົາປູກມັນບໍ່ໄດ້ຫົດນ້ຳເລີຍເດ້ ຢູ່ໃນສວນນີ້ກໍຄືແຊບທຸກຄົນ ກອບດີ. ຫຼັງຈາກກິນໝາກແຕງແລ້ວ ຕໍ່ມາຈອຍກໍກຽມໄປຕັດແກ່ນຜັກກາດເລີຍທຸກຄົນ. ກໍຄືຜັກກາດມັນ ຈອຍຖ່າຍພາບມັນກໍຈະບໍ່ແຈ້ງປານໃດ ເພາະວ່າມັນແບບວ່າ ມັນເປັນຕອນ ມັນຕອນແດດແຮງມາທຸກຄົນ, ພາບມັນກໍເລີຍບໍ່ແຈ້ງເດ້. ເວລາມາຕັດແກ່ນຜັກກາດ ຈອຍກໍຕັດເອົາໄປຈັ່ງຊີ້ທຸກຄົນ, ຕັດເບິ່ງແບບຄ່ອຍຕັດເລີຍເດ້ ເພາະວ່າມັນແກ່ແຮງເກີນໄປແລ້ວ ມັນແບບຕາຍ ມັນຕຸຍໝົດແລ້ວນະ ຕົ້ນມັນນະ. ເພາະສະນັ້ນເວລາມາຕັດ ເຮົາຄ່ອຍຈັບດີໆ ຢ້ານແຕ່ວ່າໝາກມັນຊິຫຼົ່ນຕົກໝົດແບບນີ້ນະທຸກຄົນ. ແຕ່ວ່າໂຕໃດທີ່ເອົາໄດ້ກໍເອົາ ເອົາບໍ່ໄດ້ແລ້ວກໍປະມັນເລີຍ, ເພາະວ່າຈັ່ງໃດເຮົາກໍບໍ່ໄດ້ຫວັງແບບ ບໍ່ຕ້ອງເອົາທຸກແກ່ນດອກ, ມັນກໍຈະເອົາແຕ່ສິ່ງທີ່ເອົາໄດ້. ໂຕໃດເອົາບໍ່ໄດ້ ມັນແກ່ແລ້ວ ບໍ່ແມ່ນມັນແກ່ ຄືໂຕໃດມັນ ເຮົາບໍ່ໄດ້ທັນໄດ້ຈັບ ຕົ້ນເລັກຕົ້ນນ້ອຍກໍບໍ່ເອົາດອກ, ເອົາໜ້ອຍດຽວກໍພໍ ເພາະວ່າຫຼັກໆມັນຈະເອົາໄວ້ປູກປີຕໍ່ໄປຊື່ໆ. ເຮົາກໍຕັດຕົ້ນນີ້ໄປຕົ້ນໜ້າ ຕົ້ນໜ້າໄປຕົ້ນເນີເລື້ອຍໆເລີຍທຸກຄົນ, ຕັດຈົນກວ່າມັນຈະໝົດນະ. ເພາະວ່າຜັກກາດທີ່ເຮົາປູກມັນກໍບໍ່ໄດ້ແມ່ນໜ້ອຍເດ້ ກໍຫຼາຍຢູ່ ຈະວ່າໄປນະ. ຕອນເຮົາກິນກໍຄືກິນບໍ່ໝົດ, ພໍມາເວລາມາ ມັນແກ່ມາກໍຍັງເອົາໄປປູກ ກໍຄືຈະປູກບໍ່ໝົດດອກ, ແຕ່ວ່າລວມໆກໍອາດຈະໄດ້ຂາຍເລັກໆນ້ອຍໆ ເພາະວ່າແກ່ນຜັກເຂົາກໍຊື້ຄືກັນເດີ. ແກ່ນຜັກກາດນີ້ເຂົາຈະຊື້ຢູ່ບ້ານຈອຍມັນກິໂລລະ 7000, ຖ້າເປັນແກ່ນຜັກຫອມປອມ ເຂົາມັນຈະຊື້ຢູ່ທີ່ກິໂລລະ 11 12 ພັນ ປະມານນີ້ນະທຸກຄົນ. ແຕ່ວ່າຈອຍແມ່ນມື້ນີ້ມັນຈະເອົາຜັກກາດກ່ອນເດ້ ເພາະວ່າເອົາອັນ ມື້ນີ້ມັນຊິຕັດໄປມື້ລະເລັກມື້ລະໜ້ອຍ ຢ່າງວ່າແຫຼະທຸກຄົນ. ຄັນເຮົາຕັດຫຼາຍ ເຮົາຕັດທັງຜັກກາດທັງຜັກຫອມ ມັນແດດຮ້ອນມາ ເຮົາກໍບໍ່ໄຫວ ມັນແດດຮ້ອນເກີນແບບນີ້ນະ. ເພາະສະນັ້ນເຮົາກໍເລີຍຈະຕັດເອົາແຕ່ຜັກກາດພໍມື້ນີ້. ອັນນີ້ຈອຍກັບອ້າຍກໍແມ່ນຊ່ວຍກັນຕັດເດີທຸກຄົນ, ສອງຄົນຕັດມັນກໍຄືວ່າໄວຢູ່, ຜູ້ດຽວຕັດຄືບໍ່ໄວຈັກເທື່ອ. ຫຼັງຈາກຕັດຜ່ານໄປດົນສັກພັກໜຶ່ງ ມັນກໍຄືວ່າແລ້ວໝົດແລ້ວທຸກຄົນ. ຕໍ່ມາຈອຍກໍບອກໃຫ້ອ້າຍຈອຍເອົາເປົາມາປູເລີຍ ເພາະວ່າຈະເອົາມາຟຸກແລ້ວເດ້ແກ່ນຜັກກາດນະ. ເຮົາຈະເອົາມາທັບມາຫຍອງມັນແລ້ວແຕ່ຊິເຮັດເລີຍແຫຼະທຸກຄົນ, ເພາະວ່າແກ່ນມັນແບບວ່າມັນຂວັງ ມັນແກ່ດີໝົດແລ້ວນະ, ມັນຕຸຍໝົດແລ້ວ, ເຮົາສາມາດເຮັດແນວໃດກໍໄດ້ນະ. ເຮົາຢຽບເອົາແກ່ນມັນອອກມາ ເພາະວ່າຈະເອົາແກ່ນມັນນະ ບໍ່ໄດ້ເອົາທາງນອກມັນ, ທາງນອກເຮົາກໍເອົາຖິ້ມແບບນີ້ ກໍຈະເອົາແຕ່ແກ່ນມັນແບບນີ້ນະທຸກຄົນ. ທັບໄປດົນສັກພັກໜຶ່ງ ຈອຍກໍຊິພາມາເບິ່ງວ່າແກ່ນຜັກກາດເປັນຈັ່ງໃດເດີທຸກຄົນ. ກໍຄືເຮົາຈະເອົາກາບ ເອົາອັນກາບໝາກມັນຖິ້ມໝົດແລ້ວ ກໍຊິເຫັນໝາກມັນທຸກຄົນ, ເຫັນແກ່ນມັນ ແກ່ນກໍເປັນສີດຳແບບນີ້ເດີ. ອັນນີ້ຈະເປັນຜັກກາດແບບບ້ານໆເດີ ບໍ່ແມ່ນຜັກກາດທີ່ເຮົາຊື້ມາຈາກຕະຫຼາດເດີ, ຈະເປັນຜັກກາດທີ່ເຮົາປູກລຸ້ນຕໍ່ລຸ້ນ ປູກຕັ້ງແຕ່ລຸ້ນພໍ່ເຖົ້າແມ່ເຖົ້າລົງມາເລື້ອຍໆ ຈົນຕໍ່ລູກຫຼານມາເລື້ອຍໆແບບນີ້ນະທຸກຄົນ. ເຮົາກໍປູກປີນີ້ກໍເອົາໄວ້ ເອົາແກ່ນມັນໄວ້ປູກປີໜ້າ, ປູກປີໜ້າ ເອົາແກ່ນໄວ້ປູກປີຕໍ່ໄປເລື້ອຍໆ ເລື້ອຍໆແບບນີ້ນະທຸກຄົນ. ອັນນີ້ຈອຍກໍຄືຈະໃຫ້ອ້າຍຂອງຈອຍເປັນຄົນທຸ ເປັນຄົນທັບເອງເດີ, ແລ້ວຈອຍກໍຊິໄປຂົນມາໃຫ້ລາວ ເພື່ອໃຫ້ລາວເປັນຄົນແບບທັບ ເປັນຄົນເຄິ່ງຫຍັງປະມານນີ້ທຸກຄົນ. ຫຼັງຈາກໄດ້ມາແລ້ວ ແກ່ນຜັກກາດເຮົາກໍຄືຈະເອົາໃສ່ເຄິ່ງແບບນີ້ ແລ້ວກໍຈະເຄິ່ງມັນເດີທຸກຄົນ, ເພາະວ່າກາງມັນເຮົາຈະບໍ່ເອົາເດ້, ເຮົາຈະເອົາແຕ່ແກ່ນມັນເອົາໄວ້ປູກປີໜ້າ. ອັນນີ້ຈອຍກໍຄືກຽມໄປຂົນເລີຍທຸກຄົນ, ຈະຂົນເອົາມາໃຫ້ອ້າຍຂອງຈອຍເປັນຄົນທັບຖ້າ, ຈອຍກໍຈະຂົນໄປໃຫ້ກ່ອນແບບນີ້ນະ, ກໍຈະຂົນເອົາໄປແບບເທື່ອເລັກເທື່ອນ້ອຍແບບນີ້ນະທຸກຄົນ. ແກ່ນຜັກກາດຈະວ່າໄປກໍມີຫຼາຍຢູ່ເດ້, ຄືແບບຂົນຈະວ່າໄປ ມັນກະ ພໍອັນຕອນຈອຍເອົາມາໄດ້ມາແລ້ວ ຈອຍໄປຊັ່ງນ້ຳໜັກກໍໄດ້ປະມານ 3-4 ໂລແບບນີ້ແຫຼະທຸກຄົນ. ແຕ່ວ່າແມ່ຂອງຈອຍແມ່ນ ແມ່ເຖົ້າຈອຍຢູ່ເຮືອນກໍເອົາໄປຂາຍແດ່ ແຕ່ວ່າກໍຈົ່ງໄວ້ແດ່ ໄວ້ປູກຂອງເຮົາປີໜ້າແດ່ເລັກໆນ້ອຍໆແບບນີ້ເດີ. ຈະວ່າໄປທຸກຄົນ ຖ້າມາຕັ້ງໃຈມາເອົາຂາຍນີ້ຄືຊິບໍ່ມາດອກ ເພາະວ່າມື້ໜຶ່ງນີ້ ບໍ່ແມ່ນມື້ໜຶ່ງດອກ ຜັກກາດເຮົາມັນບໍ່ໄດ້ມີຫຼາຍຂະໜາດນັ້ນ ໄປເອົາມື້ໜຶ່ງນີ້ໄດ້ໜ້ອຍໜຶ່ງ ໄດ້ບໍ່ຮອດ 100 ບາດຊ້ຳຕໍ່ມື້ ຄືມັນລາຄາຖືກແລ້ວບໍ່ວ່າ ຄືມັນແບບບໍ່ມີຫຼາຍເນຍ ເຮົາປູກໜ້ອຍຢູ່ແລ້ວນະທຸກຄົນ. ອັນນີ້ກໍຄືໄດ້ມາສ່ຳນີ້ທຸກຄົນ ແລ້ວກໍຄືແບບ ຫຼັງຈາກຈອຍຂົນມາໝົດແລ້ວ ຈອຍໃຫ້ອ້າຍເປັນຄົນທັບ ສ່ວນຈອຍກໍຈະເປັນຄົນເຄິ່ງເອົາເດີ ເຄິ່ງເອົາ ເວລາທັບມາໄດ້ແລ້ວ ກໍຈະເອົາຖອກໃສ່ເຄິ່ງ ແລ້ວກໍຈະເຄິ່ງເອົາແກ່ນມັນ ກາງມັນ ເຮົາກໍຖິ້ມຄືເກົ່າແບບນີ້ນະ. ອັນນີ້ຄືຈະເປັນແກ່ນຜັກກາດເດີ ແກ່ນຜັກກາດທີ່ເຮົາແບບ ເວລາເຮົາປູກເຮົາກໍແບບບໍ່ໄດ້ແຍກເດ້ທຸກຄົນ ຄືເຮົາປູກລວມເລີຍ ຜັກກາດທຸກຊະນິດທີ່ເຮົາໄດ້ມາ ແມ່ນເຮົາຈະປູກລວມເລີຍແບບນີ້ນະ. ເວລາເຮົາໄດ້ມາມັນຈະປູກລວມເລີຍ ແລ້ວເວລາເອົາແກ່ນເຮົາກໍເອົາລວມແບບນີ້ ບໍ່ໄດ້ແຍກ. ເພາະສະນັ້ນເຮົາກໍເລີຍຕ້ອງເອົາແບບວ່າປູກເປັນຜັກກາດແບບບ້ານໆແບບນີ້ ຜັກກາດຫຼາຍຊະນິດເລີຍ ບໍ່ມີແຕ່ຊະນິດດຽວ ຈະມີທັງຜັກກາດຂາວ ຜັກກາດມົກ ຜັກກາດຫງີດ ຜັກກາດຫຶ່ນ ອີ່ຫຍັງແບບນີ້ ໂອ້ໂຫ ຫຼາຍແນວແຮງ. ແຕ່ເວລາເຮົາເອົາແກ່ນມັນເອົາໃສ່ນຳກັນໝົດແບບນີ້ ເວລາຍາມປູກກໍມາຫວ່ານ ອອກຜັກອີ່ຫຍັງກໍກິນຜັກອັນນັ້ນ ໂຕໃດບໍ່ອອກກໍຄືມັນກໍບໍ່ໄດ້ກິນແບບນີ້ ໂຕໃດອອກກໍຄືກິນໂຕນັ້ນ ແຕ່ສ່ວນຫຼາຍມັນຈະອອກໝົດເລີຍເດ້ ເວລາຫວ່ານນະ. ອັນນີ້ກໍຄືແບບຜ່ານໄປໂຄດດົນທຸກຄົນ ແຕ່ກໍຍັງບໍ່ໝົດເສີຍ ເພາະວ່າແກ່ນຜັກມັນບໍ່ໄດ້ມີໜ້ອຍຄືຢ່າງວ່າແຫຼະ ມັນກໍມີຫຼາຍຢູ່ແບບນີ້ນະ. ກວ່າຈະແລ້ວກໍໃຊ້ເວລາໂຄດດົນເລີຍ. ຖ່າຍໄປຖ່າຍມາ ເວົ້າໄປເວົ້າມາກໍບໍ່ຮູ້ຈັກຈະເວົ້າອີ່ຫຍັງທຸກຄົນ. ກັບການພາກສຽງນະ ດົນໄປມັນແບບຈັ່ງໃດວະ ບໍ່ຮູ້ແນວຊິພາກເລີຍນະ ເພາະວ່າມັນເວົ້າຄືວ່າລືມເກົ່າຕະຫຼອດ. ຫຼັງຈາກນີ້ກໍຄືຂັ້ນຕອນສຸດທ້າຍທຸກຄົນເນາະ ກໍຄືຈະໄດ້ກຽມຈະພໍແລ້ວ. ບັດນີ້ກໍຄືໄດ້ມາສ່ຳນີ້ເດີ ແກ່ນຜັກກາດປີນີ້ ຈອຍກໍຄືຈະມາເຄິ່ງອີກລອບໜຶ່ງ ແລ້ວກໍເອົາກາງມັນຖິ້ມ. ຫຼັງຈາກນັ້ນເຮົາກໍຄືຈະໄດ້ພໍ ສຳລັບການເອົາຜັກກາດປີນີ້ກໍຄືຈະພໍແຄ່ນີ້. ຄລິບໂຕນີ້ຈອຍກໍຊິໄດ້ຈົບແຖວນີ້ແຫຼະທຸກຄົນ ຈອຍກໍຊິບໍ່ໄດ້ຖ່າຍຕໍ່ຜັກຫອມປ້ອມ. ແມ່ນມື້ໃດຈອຍມາຕັດ ຈອຍຈະວ່າງຈອຍກໍຖ່າຍເບິ່ງ ບໍ່ວ່າງກໍຄືຈະບໍ່ຖ່າຍໃຫ້ເບິ່ງເດີ. ແລ້ວຄລິບໂຕນີ້ຈອຍກໍຊິໄດ້ຂໍຈົບສ່ຳນີ້ແລ້ວ ຈອຍກໍຊິໄດ້ກຽມພາອ້າຍຂອງຈອຍກັບ ກໍຄືຈະເອົາໃສ່ເປົາ ແລ້ວກໍຫໍ່ອີກຊັ້ນໜຶ່ງ ໃສ່ເປົານ້ອຍ ແລ້ວກໍຫໍ່ເປົາໃຫຍ່ ເພື່ອເອົາໄປຖຽງນາ ເພື່ອໄປເບິ່ງ ຄັນວ່າມັນຍັງບໍ່ທັນແກ່ດີ ມັນຍັງປຽກນ້ຳຢູ່ ກໍສາມາດເອົາໄປຕາກແດດໄດ້ແບບນີ້ນະທຸກຄົນ. ຄັນວ່າມັນດີແຮງແລ້ວກໍເອົາໄວ້ໄດ້ເລີຍແບບນີ້. ແລະສຳລັບຄລິບໂຕນີ້ຈອຍກໍຊິໄດ້ຂໍຈົບສ່ຳນີ້ເດີ ແລ້ວພົບກັນໃໝ່ຄລິບໜ້າທຸກຄົນ ພົບກັນໃໝ່ຄລິບໜ້າເດີ ແລ້ວກໍບາຍບາຍ.